Hello guys ສະບາຍດີເນາະ. ສຳລັບຄລິບນີ້ເນາະ ຂ້າພະເຈົ້າຊິມາແນະນຳວິທີການໃຊ້ເຄື່ອງມື MT5 ເນາະ, ລວມຕັ້ງແຕ່ການລັອກອິນ MT5 ແລ້ວກະໃຊ້ເຄື່ອງມືການເຂົ້າເທຣດຫຍັງຕ່າງໆເນາະ ສະບັບລະບົບ Android ເນາະ. ເພື່ອເປັນການບໍ່ເສຍເວລາ ດຽວເຮົາເລີ່ມກັນເລີຍ. ອັນດັບແລກເນາະ ເຮົາຈະຕ້ອງເຂົ້າໄປຫຼັງບ້ານໂບຣກເກີກ່ອນ, ໂບຣກເກີທີ່ເຮົາໄດ້ສະໝັກໄວ້ແລ້ວ ກໍຄືໂບຣກເກີ WNS ນັ້ນເອງເນາະ. ຫຼັງຈາກທີ່ເຮົາລັອກອິນມາແລ້ວເນາະ ເຮົາຈະຕ້ອງໄດ້ສະໝັກກ່ອນ. ສະໝັກກໍຄືເຮົາຈະໄດ້ລິງຈາກເຈົ້າໜ້າທີ່ໂບຣກເກີເນາະ ທີ່ເພິ່ນສົ່ງໃຫ້. ຫຼັງຈາກສະໝັກແລ້ວປຶບ ຈະເປັນໜ້າຕ່າງແບບນີ້ເນາະ. ແລ້ວຂັ້ນຕອນຕໍ່ມາເນາະ ກໍຄືເຮົາຈະຕ້ອງມາກົດໂຕສາມຂີດນີ້ເນາະ, ກົດເຂົ້າໄປເລີຍເນາະ. ແລ້ວຫຼັງຈາກນັ້ນເຮົາຈະມາຄຳວ່າ Account ເນາະ. ຫຼັງຈາກກົດ Account ແລ້ວ ມັນຈະມີຄຳວ່າ MT5 ໃຫ້ກົດ MT5 ແລ້ວມາກົດຄຳວ່າ Account Real ເນາະ. ຫຼັງຈາກທີ່ເຮົາກົດແລ້ວ ມັນຈະເຂົ້າມາໜ້ານີ້ເນາະ, ກໍຄືສຳລັບຄົນທີ່ຫາກໍສະໝັກເນາະ ຈະຍັງບໍ່ທັນມີເປັນບັນຊີແບບນີ້ເນາະ. ເຊິ່ງວ່າໂຕນີ້ເຮົາໄດ້ເປີດ Open Account ຮຽບຮ້ອຍແລ້ວ ເຮົາເຖິງຈຶ່ງເກີດມາເປັນບັນຊີແບບນີ້ເນາະ. ເຊິ່ງວ່າວິທີການເປີດນັ້ນເອງກໍຄືໃຫ້ເຮົາກົດມາໂຕຄຳວ່າ Open Account ຢູ່ລຸ່ມນີ້ເນາະ. ກົດປຶບ ແລ້ວມັນຈະມີຄຳວ່າ Open Account ປຸ່ມສີດຳ ໃຫ້ເຮົາກົດອີກເທື່ອໜຶ່ງເນາະ. ຖ້າກົດປຶບ ແລ້ວຫຼັງຈາກນັ້ນມັນຈະຂຶ້ນຄຳວ່າ Success ຂຶ້ນມາເປັນໜັງສືສີຂຽວຢູ່ເທິງເນາະ, ຖືວ່າເປັນອັນສຳເລັດເສັດສິ້ນເນາະ. ແລ້ວເວລາທີ່ເຮົາເປີດແລ້ວປຶບ ມັນຈະຂຶ້ນຮູບບັນຊີແບບນີ້ຂຶ້ນມາເນາະ. ເປີດໜຶ່ງເທື່ອກໍຈະເກີດມາໜຶ່ງ, ເປີດສອງເທື່ອກໍຈະເກີດມາສອງອັນເນາະ. ແລ້ວວິທີການຂັ້ນຕອນຕໍ່ມາກໍຄື ເຮົາຈະຕ້ອງເອົາເລກ MT5 ໂຕນີ້ ກັບລະຫັດຜ່ານ Trading Password ໂຕນີ້ເນາະ, ກົດຮູບກະແຈນີ້ ແລ້ວມັນຈະໂຊລະຫັດຜ່ານຂຶ້ນມາເນາະ, ໃຫ້ເອົາໄປກອກໃສ່ແອັບ MT5 ເນາະ. ຫຼັງຈາກທີ່ເຮົາຮູ້ແລ້ວວ່າຈະເອົາພາກສ່ວນໃດໄປລັອກອິນເນາະ, ບາດນີ້ເຮົາກົດກັບກ່ອນ, ກົດກັບ ແລ້ວມາເຂົ້າແອັບ MT5 ເນາະ, ເຊິ່ງວ່າເຮົາກໍຕ້ອງໄດ້ໂຫຼດຈາກ Play Store ມາກ່ອນເນາະ. ເຮົາໂຫຼດມາແລ້ວປຶບ ເຮົາກົດເຂົ້າໄປໄດ້ເລີຍເນາະ. ຫຼັງຈາກກົດແລ້ວປຶບເນາະ, ອັນດັບແລກເລີຍເນາະ ເຮົາຈະຕ້ອງມາກົດໂຕທີ່ສາມຂີດນີ້, ກົດສາມຂີດປຶບ ມັນຈະມີຄຳວ່າຈັດການບັນຊີ, ໃຫ້ເຮົາກົດຈັດການບັນຊີນີ້ເນາະ. ຫຼັງຈາກນັ້ນມັນຈະຂຶ້ນມາໜ້ານີ້ເນາະ. ແລ້ວຂັ້ນຕອນຕໍ່ມາເນາະ ກໍຄືເຮົາຈະຕ້ອງມາກົດໂຕໝາຍບວກນີ້ກ່ອນເນາະ. ເຊິ່ງວ່າບັນຊີທີ່ໂຊຂຶ້ນມານີ້ຈະເປັນບັນຊີທີ່ຂ້າພະເຈົ້າໄດ້ເປີດແລ້ວເນາະ, ສຳລັບມືໃໝ່ນີ້ຈະຍັງບໍ່ທັນມີເທື່ອ. ໃຫ້ເຮົາກົດມາທີ່ໝາຍບວກນີ້ປຶບເນາະ. ແລ້ວບາດນີ້ຊ່ອງນີ້ກໍຄືຈະເປັນຊ່ອງທີ່ໃຫ້ເຮົາເສີດຫາໂບຣກເກີທີ່ເຮົາສະໝັກໄວ້ຢູ່. ໂບຣກເກີເຮົາຊື່ຫຍັງ? ໂບຣກເກີທີ່ຂ້າພະເຈົ້າເທຣດຢູ່ກໍຄື W ນະ NS ນະ. ຫຼັງຈາກເຮົາພິມແຄ່ສາມໂຕນີ້ເນາະ ມັນຈະໂຊຂຶ້ນມາແບບນີ້ເລີຍ. ໃຫ້ເຮົາຄລິກມັນໄປໄດ້ເລີຍເນາະ. ແລ້ວຫຼັງຈາກນັ້ນເນາະ ຈຳໄດ້ບໍ່ເນາະວ່າເລກ MT5 ໂຕນີ້ ໃຫ້ເຮົາມາກອກໃສ່ຄຳວ່າລົງຊື່ເຂົ້າໃຊ້ ໃຫ້ເຮົາກອກໃສ່ເລີຍນະ. ແລ້ວລະຫັດຜ່ານເນາະ ໂຕ Trading Password ນີ້ ຮູບກະແຈນີ້ ເຮົາກົດຮູບກະແຈປຶບ ມີລະຫັດຜ່ານ ເຮົາຄັດລອກແລ້ວເອົາມາວາງໃສ່ໄດ້ເລີຍເນາະ. ແລ້ວຫຼັງຈາກນັ້ນເນາະ ເຮົາກໍສາມາດກົດຄຳວ່າລົງຊື່ເຂົ້າໃຊ້ໄດ້ເລີຍເນາະ. ຖືວ່າເປັນອັນສຳເລັດເສັດສິ້ນເນາະ. ອັນນີ້ຄືວິທີການລັອກອິນບັນຊີແທ້ເນາະ. ແຕ່ວ່າປຸ່ມເທິງໆນີ້ຈະເປັນການເປີດບັນຊີທົດລອງເນາະ. ຫຼັງຈາກທີ່ເຮົາຮູ້ວິທີການລັອກອິນແລ້ວເນາະ, ບາດນີ້ເຮົາຈະມາສອນວິທີການເຂົ້າເທຣດເນາະ. ເຊິ່ງວ່າໂຕນີ້ຈະເປັນພອດທົດລອງເນາະ, ຂ້າພະເຈົ້າຊິລອງເທຣດໃຫ້ທຸກທ່ານໄດ້ເຫັນນຳກັນເນາະ. ອັນດັບແລກເລີຍເນາະ, ເຮົາຈະຕ້ອງມາເສີດຫາຄູ່ເງິນກ່ອນທີ່ເຮົາຈະເທຣດນັ້ນ. ເຊິ່ງວ່າເນາະ ສົມມຸດວ່າມັນຍັງບໍ່ທັນມີລາຄາທອງຄຳໂຕນີ້ເນາະ, ເຮົາຈະຕ້ອງໄປເສີດຢູ່ນີ້ນະ. ກໍຄືວ່າຊ່ອງໜ້າຕ່າງໂຕນີ້ນີ້ ເຮົາກົດຄຳວ່າ Quotes ໂຕນີ້ເນາະ, ກົດຄຳວ່າ Quotes ນີ້ປຶບ ແລ້ວມັນຈະມາຢູ່ໜ້ານີ້ນະ. ແລ້ວເຮົາມາກົດໂຕໝາຍບວກນີ້ ແລ້ວຫຼັງຈາກນັ້ນເຮົາກໍເສີດໄດ້ເລີຍເນາະ, ເສີດຄຳວ່າ GOLD.W ເນາະ. ຖ້າມັນໂຊຂຶ້ນມາໃຫ້ກົດບາດໜຶ່ງ, ກົດບາດໜຶ່ງກໍຖືວ່າເປັນອັນສຳເລັດເສັດສິ້ນເນາະ, ມັນຖືວ່າເປັນການເພີ່ມຂຶ້ນໄປແລ້ວເນາະ. ແລ້ວມັນຈະຂຶ້ນມາຢູ່ທີ່ທ້າຍສຸດໂຕນີ້ ເຫັນບໍ່? ໃຫ້ເຮົາຄລິກໃສ່ບາດໜຶ່ງ ແລ້ວກົດຄຳວ່າ Graph ນະ. ແລ້ວມັນຈະໂຊຂຶ້ນມາເປັນລາຄາຂອງທອງຄຳເລີຍເນາະ. ຫຼັງຈາກນັ້ນເນາະ ວິທີການເປີດອໍເດີເດ້ບາດນີ້. ສົມມຸດວ່າເນາະ ມີການວິເຄາະ ຫຼື ມີການສົ່ງເຊັກຈາກໂຄດມາ ຢ່າງເຊັ່ນວ່າ Buy ຫຼື Sell ເນາະ. ສົມມຸດວ່າ Buy ເຮົາກົດ Buy ໄດ້ເລີຍ. ເຮົາສາມາດກົດໂຕນີ້ໄດ້ເລີຍເນາະ order buy. ແລ້ວຄັນຖ້າວ່າສົ່ງສິກມາເປັນ sell ເຮົາສາມາດກົດໂຕນີ້ເລີຍ ເປັນ order sell ເນາະ. ແລ້ວອັນນີ້ແມ່ນຫຍັງ? ອັນນີ້ກໍຄືຈະເປັນຂະໜາດຂອງ order ທີ່ເຮົາອອກ ເຊິ່ງວ່າເປັນ 0.01 ຈະເປັນໄມ້ນ້ອຍທີ່ສຸດເນາະ. ເຮົາສາມາດເລືອກຕົວເລກໄດ້ວ່າເຮົາຈະເອົາໄມ້ໃຫຍ່ສ່ຳໃດເນາະ. ຢ່າງເຊັ່ນວ່າເພິ່ນສົ່ງສິກມາເນາະ ຢ່າງເຊັ່ນວ່າໂຄດເພິ່ນສົ່ງສິກມາ buy ນະປັດຈຸບັນ buy now ສົມມຸດວ່າ ເຮົາສາມາດກົດໄດ້ເລີຍ ກົດ buy ປຶບ ຫຼັງຈາກເຮົາກົດປຶບ ມັນຈະມີຄຳວ່າ buy ເສັ້ນສີຟ້ານ້ອຍໆຢູ່ນີ້ ເຫັນບໍ່? ຄືໝາຍຄວາມວ່າ order ເຮົາເປີດຢູ່ທີ່ລາຄາຈຸດນີ້. ຖ້າຫາກເສັ້ນລາຄາປັດຈຸບັນມີການຂຶ້ນເໜືອໄປປຶບ ເຮົາກໍຈະໄດ້ກຳໄລ ແລະ ເປັນຜົນບວກເນາະ. ຫຼັງຈາກເຮົາເປີດ order ແລ້ວປຶບເນາະ ບັດນີ້ເຮົາຈະຕັ້ງ TPSL ເນາະ. TPSL ຄືຫຍັງ? ກໍຄືຈຸດຕັດກຳໄລ ແລະ ຈຸດຕັດຂາດທຶນອັດຕະໂນມັດນະ. ວິທີການກໍຄືໃຫ້ເຮົາກົດໄປທີ່ເສັ້ນ order ເລີຍ ເສັ້ນ order ທີ່ເຮົາເປີດນີ້ order buy ນີ້ ກົດປຶບ ແລ້ວມັນຈະມີຄຳສັ່ງຂຶ້ນມາເນາະ. ຄຳສັ່ງນີ້ມັນມີທັງ SL TP ເນາະ. ສົມມຸດວ່າເຮົາຢາກຕັ້ງ SL ປຶບ ເຮົາກົດ SL ແລ້ວມັນຈະມີເສັ້ນສີແດງຂຶ້ນມາ ເຮົາສາມາດເລື່ອນໄດ້ວ່າເຮົາຈະຕັດຂາດທຶນຢູ່ທີ່ເທົ່າໃດ ຢູ່ຈຸດໃດ. ສົມມຸດວ່າຂ້ອຍຂາດທຶນສູງສຸດໄດ້ທີ່ 5 ໂດລາ ເຮົາສາມາດສັງເກດໄດ້ຢູ່ນີ້ເລີຍ ມັນຈະມີ 5 ໂດລາທີ່ເຮົາຈະຕ້ອງເສຍເນາະ ເພາະວ່າມັນຫ່າງກັນຢູ່ທີ່ປະມານ 575 ຈຸດ. ຫຼັງຈາກເຮົາເລື່ອນໄປຖືກໃຈແລ້ວປຶບເນາະ ບັດນີ້ເຮົາກົດ TP ຕໍ່ ເພາະວ່າເຮົາຊິເລື່ອນ TP. ບັດນີ້ກຳໄລທີ່ເຮົາພໍໃຈເດ ຢູ່ທີ່ປະມານເທົ່າໃດ? ສົມມຸດວ່າເຮົາພໍໃຈຢູ່ທີ່ກຳໄລ 7 ໂດລາ ເພາະວ່າມັນຫ່າງຈາກ order ເຮົາໄປນີ້ 743 ຈຸດເນາະ. ຫຼັງຈາກເຮົາເລື່ອນໄປຢູ່ໃນຈຸດທີ່ເຮົາພໍໃຈ ແລະ ຄຳນວນໄວ້ລຽບຮ້ອຍແລ້ວ ເຮົາສາມາດກົດໂຕລູກສອນສີຟ້ານີ້ເພື່ອເປັນຄຳສັ່ງສຸດທ້າຍເນາະ. ກົດເຂົ້າໄປເລີຍ ແລ້ວມັນຈະຂຶ້ນໜ້າຕ່າງແບບນີ້ມາ ໃຫ້ເຮົາກົດຄຳວ່າປ່ຽນ ປັບປ່ຽນ. ກົດປຶບ ມັນຈະດັງຕຶງບາດໜຶ່ງ ກໍຖືວ່າເປັນອັນສຳເລັດເສັດສິ້ນໃນການຕັ້ງ TPSL ເນາະ. ແລ້ວບັດນີ້ເນາະ ສຳລັບຄົນທີ່ ຢ່າງເຊັ່ນວ່າຕອນນີ້ນີ້ຄືບວກແລ້ວ ສົມມຸດວ່າເນາະ ສົມມຸດວ່າມັນບວກແລ້ວ ມັນກຳໄລແລ້ວ ເຮົາຢາກປິດ order ກ່ອນທີ່ຈະໄປເຖິງ TPSL ເດ ໄດ້ບໍ່? ໄດ້ເນາະ. ກໍຄືໃຫ້ເຮົາກົດມາທີ່ຄຳວ່າການຊື້ຂາຍຢູ່ຂ້າງລຸ່ມນີ້ເນາະ ການຊື້ຂາຍທາງລຸ່ມນີ້ ໃຫ້ເຮົາກົດເຂົ້າໄປ. ນີ້ເປັນ order ທີ່ເຮົາເປີດເມື່ອກີ້ນີ້ເນາະ ເຊິ່ງວ່າຕອນນີ້ບວກຢູ່. ສົມມຸດວ່າເຮົາຢາກປິດກຳໄລນະຕອນນີ້ ເຮົາສາມາດປິດໄດ້ບໍ່? ມີຢູ່ສອງວິທີເນາະ ຄືວິທີການໜຶ່ງກໍຄືກົດຈຶ້ງ ແລ້ວມັນຈະໂຊຄຳວ່າປິດສະຖານະ ສາມາດກົດປິດໄດ້ເລີຍ. ຫຼືອີກວິທີໜຶ່ງກໍຄືເລື່ອນຊ້າຍຂຶ້ນມາແລ້ວກົດຕົວແລກສຸດເນາະ. ແລ້ວມັນມາໜ້າຕ່າງນີ້ ເຮົາສາມາດກົດປິດກຳໄລຢູ່ທີ່ 1 ໂດລາ ປຶບ. ນີ້ຖືວ່າເປັນວິທີການປິດ order ເນາະ. ຖືວ່າ order ເຮົາຫາຍລຽບຮ້ອຍລະນີ້ ບໍ່ມີ order ທີ່ຄ້າງຢູ່ລະ ແລະ ເສັ້ນ order ເມື່ອກີ້ນີ້ກໍຖືວ່າຫາຍລະ. ແລ້ວບັດນີ້ເຮົາມາເບິ່ງປະຫວັດເນາະ ເຊິ່ງວ່າກຳໄລເມື່ອກີ້ເຮົາເທຣດໄປໄດ້ 1 ໂດລາ. ອັນນີ້ຄືວິທີການເປີດປິດ order ແລະ ຕັ້ງ TPSL ເນາະ. ແລ້ວບັດນີ້ຈະມີການຕັ້ງ order ລ່ວງໜ້າພ້ອມເນາະ ກໍເຊິ່ງວ່າຈະເປັນຕົວນີ້ເນາະ. ຕົວນີ້ເຂົາເອີ້ນວ່າມັນຈະເປັນທັງມີ buy limit sell limit buy stop sell stop ເນາະ. Buy limit sell limit ຄືຫຍັງ? Buy stop sell stop ຄືຫຍັງເນາະ? ບັດນີ້ເຮົາຈະມາບອກກັນເລີຍ. ອັນດັບແລກເນາະ ເຮົາກົດມາກ່ອນປຶບ ແລ້ວມັນຈະມີເສັ້ນຄຳວ່າ buy limit ເລື່ອນຂຶ້ນໄປເໜືອລາຄາປັດຈຸບັນຈະກາຍເປັນ sell limit. Buy limit ກໍຄື ສົມມຸດວ່າເຮົາໝັ້ນໃຈວ່າເສັ້ນລາຄາເວລາມັນລົງມາຮອດນີ້ ແລ້ວມັນຈະຂຶ້ນຕໍ່ ເຮົາກໍເລີຍເປີດ order buy ຢູ່ນີ້ລ່ວງໜ້າ ຄື buy limit ເພາະວ່າເຮົາຄາດໄວ້ວ່າມັນລົງມາຮອດຈຸດນີ້ແລ້ວມັນຈະຂຶ້ນໄປຕໍ່ ເຮົາກໍເລີຍຕັ້ງ order ອັດຕະໂນມັດລ່ວງໜ້າໄວ້ຢູ່ທີ່ຈຸດນີ້. ແຕ່ຄັນ sell limit ເດ ໝາຍຄວາມວ່າເຮົາຄິດວ່າມັນມາຮອດຈຸດນີ້ແລ້ວມັນຈະຂຶ້ນມາແຕະເສັ້ນ order ນີ້ ແລ້ວຈະລົງໄປຕໍ່ order ເຮົາຈະເປີດອັດຕະໂນມັດຢູ່ທີ່ຈຸດນີ້ເລີຍ ແລ້ວກະຖ້າມັນລົງຕໍ່ປຶບໄດ້ກຳໄລເລີຍເນາະ. ອັນນີ້ຄືການຕັ້ງ limit ຄືການຕັ້ງລ່ວງໜ້າເນາະ. ແລ້ວບັດນີ້ເນາະ ມັນຈະມີຄຳວ່າ buy stop ກັບ sell stop ອີກເນາະ. Buy stop ເນາະ ເຮົາກົດໄປຕົວນີ້ ເຮົາເລືອກເອົາວ່າເຮົາຊິເອົາ buy stop sell stop ເຮົາກົດບາດໜຶ່ງ ມັນຈະມີ buy stop ເນາະ. Buy stop ກັບ sell stop ນີ້ຈະຕ່າງກັບ buy limit ກັບ sell limit ຢ່າງໜຶ່ງກໍຄື buy stop ຈະຕ້ອງຢູ່ລ່ວງໜ້າເນາະ. ຄືຢ່າງເຊັ່ນເມື່ອກີ້ນີ້ buy limit ຈະຕ້ອງຢູ່ລຸ່ມແມ່ນບໍ່? ແຕ່ buy stop ຈະຕ້ອງຢູ່ຂ້າງໜ້າເທິງນີ້. ຄືຢ່າງເຊັ່ນວ່າ buy stop ກໍຄືເຮົາຄາດວ່າຖ້າຫາກວ່າມັນສາມາດຂຶ້ນມາຮອດຫຼຸດຈຸດນີ້ໄດ້ປຶບ ໂອກາດໄປຕໍ່ນີ້ມັນມີສູງ. ສົມມຸດວ່າເຮົາຄິດວ່າມັນຂຶ້ນຮອດຈຸດນີ້ແລ້ວມັນຈະໄປຕໍ່ ເຮົາກໍເລີຍຕັ້ງ buy ຢູ່ທີ່ຈຸດນີ້ order ເຮົາຈະໄດ້ order buy ຢູ່ທີ່ຈຸດເທິງນີ້ເນາະ. ແລ້ວ sell stop ເດ sell stop ຈະປ່ຽນມາເປັນທາງລຸ່ມ. Sell stop ນີ້ຈະເປັນໃນແບບວ່າເຮົາຄິດວ່າມັນລົງມາຮອດຈຸດນີ້ແລ້ວມັນຈະລົງຕໍ່ ເຮົາກໍເລີຍຕັ້ງ sell stop ຢູ່ທີ່ຈຸດນີ້ເນາະ. ອັນນີ້ຄື sell stop ກັບ buy stop ເນາະ ຈະເປັນເຄື່ອງມືຢ່າງໜຶ່ງທີ່ເທຣດເດີມັກໃຊ້ໃນສ່ວນຫຼາຍເນາະ buy stop sell stop sell limit buy limit ເນາະ. ຖືວ່າສຳລັບຄລິບນີ້ເນາະ ຖືວ່າເປັນອັນສຳເລັດເສັດສິ້ນແລ້ວເນາະ. ຖ້າຫາກວ່າບໍ່ເຂົ້າໃຈຕົວໃດກໍສາມາດຄອມເມັນຫາກັນໄດ້ເນາະ. ເຊິ່ງວ່າຕົວນີ້ນີ້ ຫຼັງຈາກທີ່ເຮົາເລື່ອນໄປແລ້ວປຶບ ບໍ່ແມ່ນວ່າອໍເດີເຮົາໄດ້ເດ້ ກໍຄືເວລາເຮົາເລື່ອນປຶບ ເຮົາຈະຕ້ອງອອກຄຳສັ່ງອີກ ກໍຄືໃຫ້ເຮົາກົດມາທີ່ລູກສອນນີ້ ກົດລູກສອນປຶບ ແລ້ວກໍກົດຄຳວ່າສົ່ງ ອໍເດີເຮົາເຖິງຈະຕັ້ງອັດຕະໂນມັດເນາະ. ແຕ່ຄັນເຮົາຢາກຍົກເລີກເດ້ ເຮົາກົດເສັ້ນໄດ້ເລີຍ ແລ້ວກົດຄຳວ່າລົບ ອໍເດີທີ່ເຮົາຕັ້ງລ່ວງໜ້າໄວ້ກໍຖືວ່າຫາຍຮຽບຮ້ອຍເນາະ. ສຳລັບຄລິບນີ້ກໍຖືວ່າຈົບໄປແລ້ວເນາະ. ສາມາດຄອມເມັນອີ່ຫຍັງນຳກັນໄດ້ເນາະ ແລ້ວກໍກົດໄລ້ ກົດແຊ ເພື່ອໃຫ້ເປັນກຳລັງໃຈຂ້າພະເຈົ້າເນາະ ໄດ້ເຮັດຄລິບຕໍ່ໄປເນາະ. ຂໍຂອບໃຈ.